ຂ້ອຍມີແນວມາເວົ້າສູ່ຟັງ. ວ່າຊັ້ນໃດ? ບ່າວຄູນ ອ້າຍ ບ່າວຄູນມາຫັ້ນລະ ວ່າແນວນີ້ແຫຼະ ວ່າເພິ່ນອັນຊິມາເອົາເຄື່ອງລະຊິໜີ. ວ່າບໍ່ຢາກອັນຢູ່ເຮືອນນີ້ ບໍ່ຢາກຢູ່ນີ້ ວ່າຊີ້. ວ່າອັນຢູ່ນີ້ມັນອຶດມັນຢາກນີ້. ໂອ້ ວ່າຢູ່ປ່າພຸ້ນອັນສະບາຍນີ້ ເພິ່ນວ່ານະ. ໂອ້ ບັດນີ້ບໍ່ຕ້ອງເອົາເຂົ້າເອົານ້ຳໃຫ້ມັນ ມັນຊິໄປໃສມັນໄປໂລດ. ວ່າອັນມາຢູ່ນີ້ແລ້ວມັນອຶດ ມັນບໍ່ມີຂອງກິນ ໝ່ຽງກໍບໍ່ມີນີ້. ແລ້ວຂ້ອຍກໍອັນວ່າຫັ້ນແຫຼະ ຄັນຖ້າວ່າຊິຢາກໄປຢູ່ພຸ້ນ ວ່າຢູ່ນີ້ອຶດ ແລ້ວກໍຊິບໍ່ໄດ້ເອົາເຂົ້າໃຫ້ ຂ້ອຍກໍວ່ານີ້ແຫຼະ. ບໍ່ບອກວ່າອັນເຂົາກຳລັງຊິປຸກຫ້ອງປຸກເຮືອນໃຫ້ນະ? ອັນເວົ້າແລ້ວເພິ່ນວ່າມາແງນເບິ່ງເຮືອນ ແລ້ວເຮືອນບໍ່ງາມ. ວ່າເຮືອນບໍ່ງາມແລ້ວເຮົາຊິບໍ່ຢູ່ ຢູ່ປ່າພຸ້ນສະບາຍງາມ ວ່າແນວນີ້ແຫຼະ. ວ່າຢູ່ປ່າພຸ້ນມັນງາມ ວ່າມີຂອງກິນຫຼາຍ. ໃກ້ຈະສຳເລັດແລ້ວພີ່ນ້ອງເອີຍ ນີ້ ພີ່ນ້ອງ ໄດ້ແລ້ວ ເຮົາມາຮອດໃນນີ້ ນີ້ ບ່າວບຸນນຳໄດ້ອະທິບາຍໃຫ້ເຂົາເຈົ້າຟັງວ່າ ຕົ້ນໄມ້ທຸກຕົ້ນກ່ອນຈະຕັດຕ້ອງຖາມບ່າວບຸນນຳເນາະ ເພາະວ່າທຸກຕົ້ນນີ້ບ່າວບຸນນຳຄັດສັນອອກໃຫ້ໝົດວ່າມັນເໝາະສົມຫຼືບໍ່ເໝາະສົມພີ່ນ້ອງເນາະ. ແມ່ນ້ອງໃຫຍ່ເພິ່ນກໍມາຊ່ວຍ ສາວລີກໍມາຊ່ວຍ ເຄີຍ ໂອ້ ເລື່ອຍນັ້ນຄັກເນາະ ເອົາເລື່ອຍນັ້ນຕັດຖິ້ມເລີຍ ແມ່ນລະ. ທາງພີ້ມານີ້ ຈະໄດ້ອະນາໄມອອກດີໆ ພີ່ນ້ອງເອີຍເນາະ. ບໍ່ໃຫ້ເກີດອຸບັດຕິເຫດໃນການເດີນພີ່ນ້ອງເອີຍ. ຕົວໃດທີ່ ນີ້ຈະເປັນທາງເຂົ້າເດ້ພີ່ນ້ອງເອີຍ ເຂົ້າຢ່າງດຽວທາງນີ້ນະ ເຂົ້າເລາະອ້ອມພູໜ້ອຍນີ້ເນາະ. ໂອ້ ນີ້ກໍເອົາຫຍ້າມາແລ້ວພີ່ນ້ອງເອີຍ ຫຍ້າມາມຸງກັນແລ້ວເນາະ ເພິ່ນຊິກຽມມຸງຫຍ້າກັນ. ໂອ້ ເຢັນດີຂະໜາດແລ້ວພີ່ນ້ອງ ນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງເອີຍ. ຄລິບນີ້ພວກເຮົາກໍເປັນຄລິບທີ່ຈະພາພີ່ນ້ອງເຜົ່າຕົ້ງເຫຼືອງເນາະ ໄປພັດທະນາເປັນແຫຼ່ງທ່ອງທ່ຽວ ໃນການທີ່ວ່າທະລຸເສັ້ນທາງ ເສັ້ນທາງເດີນ ທີ່ວ່າເດີນລອບພູເຂົາເນາະ ແລ້ວກໍໄປທ່ຽວຊົມວິຖີຊີວິດຂອງເຜົ່າຕົ້ງເຫຼືອງ ເພາະວ່າຈະເປີດເປັນການທ່ອງທ່ຽວໃນໄວໆນີ້ພີ່ນ້ອງ ເພື່ອໃຫ້ທັນສົງການນີ້ພີ່ນ້ອງເອີຍເນາະ. ປີນີ້ເປັນການເປີດແບບ for free ເລີຍພີ່ນ້ອງ ເຂົ້າທ່ຽວຊົມຟຣີເລີຍເນາະ. ກໍຖືວ່າມື້ນີ້ໄດ້ຈ້າງທັງພໍ່ແອ ແລ້ວກໍພໍ່ລູກຊາຍເພິ່ນສອງຄົນມານຳພີ່ນ້ອງ ມາຊ່ວຍວຽກກັນ ເພາະວ່າຈະໄດ້ເຮັດປະຕູໂຂງ ທາງເຂົ້າບ້ານ ປະຕູເຂົ້າບ້ານວ່າຊັ້ນຊະພີ່ນ້ອງເອີຍເນາະ ເພາະວ່າຈະໄດ້ຕັ້ງເສົາຂຶ້ນ ແລ້ວກໍເອົາປ້າຍຕິດອີ່ຫຍັງຕ່າງໆ ພີ່ນ້ອງເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາໄປຮັບຊົມນຳກັນເນາະທ່ານຜູ້ຊົມເນາະ. ຕອນນີ້ພວກເຮົາກໍກຽມກິນເຂົ້າກິນນ້ຳກັນ ໄປນ້ອງຕິກ ກິນເຂົ້າ ໄປສາວລີ ກິນເຂົ້າແລ້ວຂຶ້ນໄປເຮັດວຽກນຳອ້າຍເດີມື້ນີ້ເດີ. ຊ່ວຍກັນເດີ. ຄືວ່າໜ້າບູດຊັ້ນບໍ່ໄດ້ເດ້ ເພາະວ່າສົງການນີ້ຊິມີຄົນມາຢາມ ແລ້ວເຂົາຊິມັດແຂນ ເອົາເງິນມັດແຂນໃຫ້ກ່ອນເດີ. ໄປຊ່ວຍກັນເດ້ ບອກເດີ ຕ້ອງຊ່ວຍກັນເດ້. ຖືວ່າຂອງກິນເຄີຍກໍແບ່ງໃຫ້ທາງພໍ່ເຖົ້າຈັນນີ້ ແລ້ວກໍແບ່ງໃຫ້ທາງແມ່ເຖົ້າແພດເປັນທີ່ຮຽບຮ້ອຍ. ໂອ້ ພີ່ນ້ອງ ດີໃຈທີ່ມີຄົນມາຊ່ວຍເຫຼືອພີ່ນ້ອງເອີຍ ໂດຍສະເພາະກໍຄືເຄີຍເນາະ ຖືວ່າເພິ່ນກໍຮູ້ຈັກວຽກຈັກງານ. ເອົາ ກິນກ່ອນເລີຍນ້ອງເດີ. ສ່ວນທາງເທິງນີ້ກໍແມ່ນບ່າວບຸນນຳໄດ້ຈັດການ ລຸກຂຶ້ນມາກໍໄດ້ນ້ຳ ແມ່ເຖົ້າແພດເພິ່ນເກືອໄກ່ພີ່ນ້ອງເອີຍເນາະ. ມີວຽກແລ້ວ ເພິ່ນເອົາມາມັດພີ້ແລ້ວເດ້ພີ່ນ້ອງເອີຍ ມັດພີ້ເກືອໄກ່ ແລ້ວກໍປ້ຳນ້ຳເປັນທີ່ຮຽບຮ້ອຍເຕັມໝົດແລ້ວເນາະ. ມື້ນີ້ກໍຖືວ່າຟ້າບົດບໍ່ກ່ຽວພີ່ນ້ອງເອີຍ ເພາະວ່າຈັກໃຊ້ງານປົກກະຕິເນາະ. ຫຼັງຈາກນັ້ນລະ ນາຍຊ່າງເພິ່ນກໍຂໍຕໍ່ຂຶ້ນໄປກົບໄມ້ທີ່ວ່າຈະສ້າງບ້ານເຮົາພີ່ນ້ອງເອີຍ. ໂອ້ ຖືກຄັກຂະໜາດເນາະ. ນີ້ໃສ່ກົບໃສ່ສະຫວ່ານໃສ່ທຸກຢ່າງໄດ້ເດ້ພີ່ນ້ອງເອີຍ ບໍ່ຈຳເປັນຕ້ອງໄດ້ໄປບ້ານແລ້ວບັດນີ້ນະເນາະ. ນີ້ໃສ່ຄັກຢູ່ຕິ ຄືກັບໄຟບ້ານຢູ່ເນາະ. ຄັກມັນບໍ່ ຄືກັບໄຟບ້ານເລີຍເນາະ. ແລ້ວຊິລອງເອົາເສົານັ້ນລອງມາກົບເບິ່ງ. ລອງເອົາກົບ ຮ້ອນບໍ່ນະ? ໂດຍ ເພາະວ່າເຂົາເຈົ້າກົບຢູ່ເທິງຮ້ອນຢູ່ກໍ ຮ້ອນຢູ່. ນີ້ພີ່ນ້ອງເອີຍເນາະ ກໍສຸດຍອດພີ່ນ້ອງເອີຍ. ນີ້ ກໍປົກກະຕິພີ່ນ້ອງເອີຍ. ໂອ້ ໄຟສຸດຍອດເນາະ ມີແຕ່ເຊືອດນ້ຳມັນເດ້. ໂດຍ ໂດຍ ບໍ່ຕ້ອງປະສົມຫຍັງເດີ. ບໍ່ປະສົມຫຍັງ? ບໍ່ ບໍ່ ບໍ່ປະສົມ ລົມມີນ້ຳມັນເຄື່ອງ ປະສົມແລ້ວນີ້ນະ. ໂດຍ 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 ພໍ່ ມັນເຫຼືອແລ້ວເຮົາໄປໃສ່ເຕີມລົດເຕີມຫຍັງໄດ້ເດ້. ໂດຍ ໂດຍ ແມ່ນລະພໍ່ເອີຍ. ຈ້າ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ບ່າວບຸນນຳໄປກິນເຂົ້າກ່ອນເນາະ. ຖືວ່າໄຟເຮົາປົກກະຕິເລີຍພີ່ນ້ອງ. ໂອ້ຍ ສຸດຍອດ ບໍ່ໄດ້ຢ້ານ ບໍ່ໄດ້ເລື່ອງຟ້າເລື່ອງແດດລະບັດນີ້ນະເນາະ. ໃສ່ນ້ຳມັນກໍປະຢັດພີ່ນ້ອງເອີຍ ລິດໜຶ່ງກຸ້ມໄດ້ເປັນ 2-3 ຊົ່ວໂມງພີ່ນ້ອງເນາະ. ຖືວ່າ ໂອ້ ຄຸ້ມຄ່າ ສຸດຍອດພີ່ນ້ອງ ງົມພຸ້ນງົມພີ້. ຈັ່ງຊັ້ນແຫຼະ ບໍ່ຜ່ານກໍບໍ່ຮູ້ພີ່ນ້ອງເອີຍ ອັນໃດກໍໄດ້ເນາະ. ນີ້ ມື້ນີ້ກໍຟ້າບົດອີກແລ້ວພີ່ນ້ອງ ພາຍຸຊິເຂົ້າ. ໂອ້ ດີໃຈມີຄົນຊ່ວຍເຫຼືອພີ່ນ້ອງເອີຍ ຄືເຄີຍເນາະ ທີ່ເພິ່ນເປັນຫູເປັນຕາຊ່ວຍ. ຈັ່ງຊີ້ແຫຼະ ພໍ່ສາວລີເພິ່ນກໍຄິດນຳລູກແດ່ເນາະພີ່ນ້ອງເນາະ. ກິນເຂົ້າກັນພີ່ນ້ອງເອີຍ ແລ້ວກໍວ່າກັນຕໍ່ໄປເນາະພີ່ນ້ອງເນາະ. ແມ່ນແຫຼະ ເອົາຂຸດແດ່ ແລ້ວກໍເອົາໄປເຈາະເສັ້ນທາງແດ່ພໍ່. ເອົາ ຈະໄດ້ຝາກຝັງເດີພໍ່ ຢູ່ພີ້ນະເດີ. ເດີອ້າຍ ນ້ອງຊິຂຶ້ນໄປເຮັດວຽກຢູ່ເທິງເດີ ມີຫຍັງແລ້ວໂທບອກນ້ອງເດີ. ໃນຊ່າງເພິ່ນ ໂອ້ ແມ່ເຖົ້າແພດເພິ່ນມາມ້ອຍເບິ່ງ ລະວັງເດ້ ໄມ້ທັບຫົວເດີ. ພຸ້ນ ເພິ່ນມານະເບິ່ງ ເຂົາເຮັດຫຍັງວ່າ ຈະວ່າແຫຼະ. ໄປບັດນີ້ ສາວລີເດ້ ສາວລີ ເອົາແມ່ນົກຂຶ້ນມາເດີ. ໄປ ບັດນີ້ ຂຶ້ນໄປນີ້ນ້ອງ ຂຶ້ນໄປ. ເພິ່ນຖາມຈະເອົາຫຼັງໃດ ເພິ່ນວ່າ ແມ່ເຖົ້າແພດ ທາງນາຍຊ່າງ ທາງອ້າຍນາຍບ້ານເພິ່ນເນາະ ເພິ່ນກໍມາ ເພິ່ນຮູ້ເຮັດນຳພີ່ນ້ອງເອີຍ. ຖາມວ່າຈະເອົາຫຼັງໃດ ເພິ່ນວ່າ. ອັນໃດກໍ ໂອ້ ອັນນັ້ນຍັງສຽມພໍ່ ອັນຈົກ ອັນນັ້ນຢູ່ໃສເກາະ ສະແລງນະ. ໂອ້ ໂອ້ ນີ້ໆໆໆ ນີ້ໆ ແບກເດີນ້ອງເດີ. ບໍ່ ເພາະເຮົາຈະບໍ່ເອົາ ເອົາຕົວນີ້ໄປຂຸດປະຕູໂຂງຊັ້ນແຫຼະ ທາງເຂົ້າປະຕູໂຂງ. ອັນນີ້ກໍໄປກວດພີ່ນ້ອງເອີຍ. ໄປ ຄືນນີ້ບ້ານນັ້ນເຮົາຊິກວດແບບນີ້ນະພີ່ນ້ອງເອີຍເນາະ. ນີ້ ພໍຈະເຈາະເສັ້ນທາງອອກທາງນີ້ພີ່ນ້ອງເອີຍເນາະ. ອັນນີ້ແມ່ນທາງນີ້ພີ່ນ້ອງ ທາງ FC ກັບ. ດີໃຈພີ່ນ້ອງທີ່ມີຕົ້ນອັນນີ້ນະ. ນີ້ ຕົ້ນອັນນີ້ກິນແຊບເດ້ພີ່ນ້ອງເອີຍ. ບໍ່ລຳບໍ່ແລບໍ່ມີເດ້ພີ່ນ້ອງ ຕົ້ນອັນນີ້ໝາກມັນ ໂອ້ໂທ້ ເປັນຢາອາຍຸວັດທະນະເດ້ພີ່ນ້ອງເອີຍ. ອັນນີ້ຄືບ່າວບຸນນຳ ແລະກະທາງເຂີຍເນາະ ເຈາະມາມື້ວານນີ້ພີ່ນ້ອງເອີຍ. ເປັນທາງກັບ ຈະໄດ້ເລືອກເອົາທາງທີ່ເນີນທີ່ສຸດພີ່ນ້ອງເອີຍ ບໍ່ໃຫ້ອັນທາງ FC ທີ່ມາເມື່ອຍເນາະ. ຍ່າງກັບແບບທຳມະຊາດ ທຳມະຊາດແບບນີ້ແຫຼະພີ່ນ້ອງເອີຍ. ນີ້ ຍອດບຸນຍອດວາຍ ຄືກັບໄປເລາະຢູ່ໃນປ່າເລີຍນະ. ພັດທະນາຢູ່ລຸ່ມກໍພັດທະນາໄປ ຢູ່ເທິງກໍພັດທະນາຂຶ້ນພີ່ນ້ອງ. ໂອ້ ນີ້ຈະໄດ້ເຮັດກົ້ນດີໆເດ້. ກະຕໍຍັງຟັນອອກໝົດລະ. ແຄ່ນີ້ຍັງຊິໄດ້ປັບຕື່ມກ່ອນ ບໍ່ໄດ້ມາທານບ່ອນນີ້ເນາະ. ມານີ້ ແລ້ວກໍອອກມານີ້ ນີ້ພີ່ນ້ອງເນາະ. ອັນນີ້ກໍບໍ່ໄດ້ມາອະນາໄມເນາະ ດຽວແລ້ວກ່ອນຊິອະນາໄມກັນ. ອັນນີ້ກໍລໍຖ້າໄມ້ແປ້ນ ໃກ້ຈະສຳເລັດແລ້ວພີ່ນ້ອງເອີຍ. ນີ້ ຫ້ອງນ້ຳເນາະ ຍາແມ່ຈັນດາລີ ຄຳວົງສາ ເພິ່ນຊິເອົາແບບ 3 in 1 ເລີຍພີ່ນ້ອງເອີຍເນາະ. ກໍຄືທາງເຮືອນຂອງຍາແມ່ເຈວອນ ແລ້ວກໍເຮືອນຂອງຍາແມ່ຈັນດາລີ ຫ້ອງຫຼັງຫັ້ນເນາະພີ່ນ້ອງ. ແລ້ວຫ້ອງນ້ຳເຮົາເຮັດຢູ່ນີ້ພີ່ນ້ອງເອີຍ. ພຸ້ນກໍມາເຂົ້ານີ້ ພີກັບໝາກຄອນີ້ ແລ້ວກໍ ໂອ້ four in one ເລີຍພີ່ນ້ອງເອີຍ ຫຼັງນີ້ເນາະ. ຕໍ່ໄປເຮົາກໍຈະໄດ້ເຂົ້ານີ້ four in one ເລີຍພີ່ນ້ອງເນາະ. ໄປ ບາດນີ້ ຮະ ພໍ່ ມາເຮັດເດີເຮົານະ. ອັນນີ້ເຮົາຈະເຮັດທາງເຂົ້າພີ່ນ້ອງ ອັນນັ້ນທາງຂຶ້ນມາເນາະ. ຂີ່ລົດຂຶ້ນມາ ມາຈອດໆ ແລ້ວກໍເຂົ້າໄປຊົມບ້ານເຜົ່າຕົງເຫຼືອງເຮົາພີ່ນ້ອງເອີຍ. ຈະເອົາເປັນຈຸດໃດເນາະເບິ່ງ ເອົາຈຸດນີ້ແຫຼະພີ່ນ້ອງເອີຍ ໃຫ້ມັນແບບກົມກືນກັບທຳມະຊາດ. ເຂົ້າໄປນີ້ ລ້ຽວໄປພຸ້ນ ໂຄ້ງໄປພຸ້ນ ອອກພຸ້ນ ເວລາກັບມາກໍກັບຂຶ້ນນີ້ພີ່ນ້ອງເອີຍ. ມານີ້ນະພີ່ນ້ອງເນາະ. ໄປ ບ່າວນຳຈະຂໍເບິ່ງສະຖານທີ່ທີ່ວ່າຈະເຈາະລົງກ່ອນ. ອັນນີ້ເຮົາຈະເຮັດປະຕູເຂົ້າເດ້ນີ້ພີ່ນ້ອງເອີຍ. ເຂົ້າແບບນີ້ ເຂົ້າອາໄສຕົ້ນໄມ້ໃຫຍ່ນີ້ແຫຼະ. ນີ້ເຂົ້າລະຫວ່າງຕົ້ນໄມ້ໃຫຍ່ນີ້ເລີຍ. ອັນນີ້ກໍເຊັດອະນາໄມໝົດ. ຈັ່ງຊັ້ນລະພີ່ນ້ອງເນາະ ບ່າວບຸນນຳຈະເປັນຄົນທີ່ວ່າຕັດແລ້ວໄປກ່ອນ. ບ່ອນໃດທີ່ເປັນຕາເບັດໄປໃສ່ເນາະ ຫຼືວ່າຕາມພູມິປະເທດ ຕາມທີ່ວ່າເຂົາເຈົ້າເຄີຍຢູ່ຫັ້ນແຫຼະພີ່ນ້ອງເອີຍເນາະ. ເປັນແນວຍອດນີ້ກໍອະນາໄມຍອກກັນນີ້ນະ. ແມ່ນແຫຼະ ມັນກໍແຍ່ນະ ໜູວ່າ. ອັນແບບໄດ້ຍ່າງຢູ່ ແບບນີ້ເລີຍແຫຼະ. ເອີ ແບບງອດເຄື່ອນນະ. ຍົກຕົວຢ່າງແບບໄດ້ເຄື່ອນນີ້ແຫຼະ. ນັ້ນນີ້ເລີຍແຫຼະ ງອດເຄື່ອນໃນນີ້ນະ ແບບນີ້ນະ ອ້າຍແມ່ເລົ່ານະ. ຕອນນີ້ບ່າວບຸນນຳຈະ ອັນນີ້ນີ້ ພໍ່ຍົກຫ້າມໄດ້ບໍ່? ເອີ ຈຸກີ ຮູບປິດອົກກ່ອນ ຮູບປິດອົກ. ຫ້າມໄປໄວ້ຢູ່ບ່ອນນັ້ນ ເອົາໄວ້ເຮັດຟືນເຮົາ. ເອີ ຫ້າມອອກເລີຍ ເພາະວ່າເຮົາຈະເຮັດມັນກ້ຽງຍ່າງເຂົ້າໄປເລີຍນະ. ອັນນີ້ເຮົາກໍຈະໄດ້ກົດເອົາໝົດແຫຼະ. ເບິ່ງ ວັດເຄີຍມາກ່ອນ. ກຶດ ກຸດ ກຸດເລີຍແຫຼະ. ເບິ່ງ ເບິ່ງ ຈະເປັນຄົນຕັດໄປບັດນີ້. ກ່ອນມັນເຄື່ອງ ຕົ້ນນັ້ນຕັດຈ້ຳເລີຍເດີພໍ່ເດີ. ເຈົ້າ ເຈົ້າ ຕັດຈ້ຳເລີຍ ເພາະມັນ ບໍ່ໃຫ້ມັນຫາເຕະສະດຸດ. ເອີ ລູກໂຄ ລູກໂຄອອກເລີຍ. ເອີ ເອີ. ຕັດຕົ້ນກ່ອນ ກ່ອນ. ເອີ ຕັດ ອັນນີ້ກໍເບິ່ງ ເອີ ຕັດໃຫ້ເອະ ເດັນເລີຍ ເດັນເລີຍ. ນ້ຳໃໝ່ມາເລີຍເດີພໍ່ເດີ. ໂອ້ ຕົວນີ້ນີ້ ດຽວຕັດຫັ້ນ ຕັດຫັ້ນແລ້ວລາກອອກ. ປະມານອັນນີ້ເລີຍ. ເອົາຫ້ອງນີ້ເລີຍແຫຼະ ເອົາສຽມມັນຂົດ ຂົດ ຂົດອອກ. ນາຍ ວຽກປານາຍ ຈັບມີດ ຈັບມີດ ຈັບມືເດີນວຽກມື. ສຸດກີບກ່ອນເລີຍ ກີບເດ້ ເພາະວ່າອັນນີ້ມັນສຸດອັນລຳກຽງ ບໍ່ ເອີ ຢ່າໄດ້ຢູ່ດອກ. ນີ້ອັນປະໂຫຍດ ເພາະວ່າສຸດລຳກຽງ ມັນ ເອີ ຈະຕິດຕີສອງນີ້. ສອງຜົວເມຍເຮັດແນວໃດຄືນານມາແທ້? ແມ່ນແຫຼະ ກຳລັງເຂົ້າໄປ. ເຄີຍ ເຮັດນີ້ກ່ອນນ້ອງ ບາດນັ້ນເຮົາຈະໄປກົ່ນ. ແມ່ນົກໃຫຍ່ບໍ່ມານີ້? ບໍ່ມາກໍບໍ່ໄດ້ເງິນເນາະ ແມ່ນົກໃຫຍ່ນະ. ມານ້ອງ ເຂົ້າມາ ພໍດີຫຼາຍຄົນແລ້ວ ຊ່ວຍກັນພີ່ນ້ອງເອີຍເນາະ. ຂວດຂີ້ດິນອອກພີ່ນ້ອງເອີຍ ໃຫ້ມັນແປນ ໃຫ້ມັນຍ່າງງ່າຍ. ປີຕໍ່ໄປກໍມີທຶນມີຮອນ ເອົາຫີນບົດໃສ່ ເພື່ອຍ່າງໃນຍາມຝົນພີ່ນ້ອງເອີຍ. ໂອ້ ໄດ້ຕັດນ້ອງ ຮູ້ລະ ເຮົາຕັດແບບບໍ່ອັນນັ້ນ ເຮົາອັນ ເນາະ ນ້ອງໄປຊະ ນ້ອງໄປເອົາເລື່ອຍໄປ ເລື່ອຍໂຕເຮົາຕັດນະ ຕັດແລ້ວໃຫ້ມັນຍື່ນ ມັນເນີງໄປແບບນັ້ນເລີຍ. ຄັນເຮົາປ້ຳແລ້ວມັນຊິນັ້ນ ເອົາເລື່ອຍຈັດໆໆໆເອົາ ເພາະວ່າຕົ້ນອັນນີ້ເປັນຕົ້ນທີ່ອັນເຮັດໃຫ້ອັນຄົນເຮົານີ້ເປັນຕຸ່ມເປັນຕາ ບາງຄົນແພ້ນີ້ຈົນໄດ້ເຂົ້າໂຮງໝໍ ຄືນ້ອງເທບນີ້ໄປໂຮງໝໍຈົນ ນ້ອງ ບໍ່ທ່ານັ້ນ ອັນນີ້ນະ ພວກອ້າຍຊິຕັດເອງ ພວກນ້ອງເຄ່ຍ ເຄ່ຍໄປ ນີ້ໃຫ້ມັນກວ້າງໂລດ. ນ້ອງຕັດແລ້ວເຮົາຍື່ນສັກເອົາ ລີ ເອົາພວກນ້ອງສ້າງບ້ານນະ ແບບຕົ້ນໄມ້ຕົວນັ້ນ ແບບເຮົາເໝາະບໍ່ ແບບເຮົາໃກ້ເດ້ເນາະ ເຮົາໃກ້ຕິດອັນເສົາໜຶ່ງເນາະ ແລ້ວເຂົາມັກຢູ່ຕົ້ນໄມ້ເຍີຕອນນັ້ນເນາະ ຢູ່ໃນປ່າເນາະ. ອະນາໄມມາເດີນະພີ່ນ້ອງເອີຍ ເພາະວ່າຈະໄດ້ເອົາມັນໃກ້ຄຽງແບບເຂົາເຈົ້າຢູ່ແບບດັ້ງເດີມເລີຍເນາະ ຄືຕົ້ນໄມ້ໃຫຍ່ຕົ້ນນີ້ນີ້ ຈະໄດ້ອີກຫຼັງໜຶ່ງເລີຍພີ່ນ້ອງເອີຍເນາະ ເຫັນບໍ່ ອີກຫຼັງໜຶ່ງແລ້ວນີ້. ອັນນີ້ກໍຈະເປັນເລີ່ມຫຼັງທີໜຶ່ງພີ່ນ້ອງເອີຍ ແມ່ເຖົ້າແພດມັກຢູ່ແບບນີ້ພີ່ນ້ອງເນາະ ນີ້ ແມ່ເຖົ້າແພດມັກຢູ່ແບບນີ້ ເຮົາກໍຈະໄດ້ເຮັດເປັນອັນນັ້ນພີ່ນ້ອງເອີຍ ເພິ່ນເປັນເຮືອນແບບໃຫ້ເພິ່ນຢູ່ເນາະ ພີ່ນ້ອງເອີຍ ຫຼືວ່າເບິ່ງ ສ່ວນຫຼາຍນີ້ເຂົາມັກເຮັດຊະນີ້ ລອກກາຍແບບນີ້ເບິ່ງ ມັນເໝາະບໍ່ ຄັນຂຶ້ນທາງເທິງນີ້ ຂຶ້ນທາງເບິ່ງ ທາງລຸ່ມເນາະ ແຕ່ວ່າທຸກຢ່າງໃຫ້ມັນໃກ້ຄຽງເລີຍນະພີ່ນ້ອງເອີຍ ມັນໃກ້ຄຽງກັບເຂົາເຈົ້າຢູ່ແບບດັ້ງເດີມອີ່ຫຼີນະ ຫຼືວ່າເຂົາເຈົ້າມັກຢູ່ແບບນີ້ ມັນຈະເປັນແບບນີ້ເດ້ ເຂົາເຈົ້າມັກຢູ່ນະ ລອງເບິ່ງກ່ອນເດີ ຫຼືເອົາມາລຸ່ມພີ້ບໍ່? ໂອ້ ເອົາມາລຸ່ມແທ້ ເອົາມາລຸ່ມແທ້ພີ່ນ້ອງ ເອົາມາລຸ່ມ ແບບຕົ້ນໄມ້ອີ່ຫຍັງຕ່າງນີ້ເຂົາມັກຢູ່ເນາະພີ່ນ້ອງເນາະ ແບບຢູ່ແບບນີ້. ໂອເຄ ນ້ອງ ທາງລົງມາທາງລຸ່ມພີ້ເດີ ຢ່າ ອ້າຍວ່າຈະເອົາໄປທາງເທິງ ບໍ່ເອົາໄປ ເອົາໄປທາງລຸ່ມພີ້ເດີ ໂດຍ ເພາະວ່າຄຳນ້ອຍບໍ່ ວາດບໍ່ມັກມາຢູ່ເທີມໃໝ່ແບບນີ້ພີ່ນ້ອງເອີຍເນາະ ເຮົາຈະເອົາແບບໃກ້ຄຽງແບບທຳມະຊາດເລີຍ ແບບເຂົາເຈົ້າຢູ່ແຕ່ກີ້ເລີຍພີ່ນ້ອງເນາະ. ພີ່ນ້ອງ ແລ້ວເຮົາມາຮອດໃນນີ້ ນີ້ ບ່າວບຸນນຳໄດ້ອະທິບາຍໃຫ້ເຂົາເຈົ້າຟັງວ່າ ຕົ້ນໄມ້ທຸກຕົ້ນກ່ອນຈະຕັດຕ້ອງຖາມບ່າວບຸນນຳເນາະ ເພາະວ່າທຸກຕົ້ນນີ້ບ່າວບຸນນຳຄັດສັນອອກໃຫ້ໝົດວ່າມັນເໝາະສົມຫຼືບໍ່ເໝາະສົມພີ່ນ້ອງເນາະ. ແມ່ນ້ອງໃຫຍ່ເພິ່ນກໍມາຊ່ວຍ ສາວລີກໍມາຊ່ວຍ ເຄີຍ ໂອ້ ເລື່ອຍນັ້ນຄັກເນາະ ເອົາເລື່ອຍນັ້ນຕັດຖິ້ມເລີຍ ແມ່ນລະ ນີ້ ທາງພີ້ບາດນີ້ ນີ້ ທາງພີ້ກໍເລີ່ມແລ້ວ. ຈະໄດ້ອະນາໄມອອກດີໆ ພີ່ນ້ອງເອີຍເນາະ ບໍ່ໃຫ້ເກີດອຸບັດຕິເຫດໃນການເດີນພີ່ນ້ອງເອີຍ ຕົວໃດທີ່ ອັນນີ້ນີ້ເພາະຟັນຢູ່ພີ້ເລີຍບໍ່? ຟັນພີ້ດຶງເລີຍບໍ່? ບໍ່ ລອງຈັບດູ ເບືອນບໍ່ຢູ່? ໂອ້ຍ ເບືອນເດ້ ເບືອນເອີ ເບິ່ງເຄື່ອງແລ້ວກໍຄ່ອຍເຄື່ອງປ່ຽນເລີຍ ເພາະນັ້ນມັນກໍເພື່ອຜູ້ເຖົ້າພີ່ນ້ອງເອີຍ. ແລ້ວເຄື່ອງນັ້ນບໍ່ຕ້ອງຕັດເດີພໍ່ເດີ ນີ້ພໍ່ຢ່າງ ຢູ່ໃນມັນຕັດເອົາ ດຽວໄປເຕະຖົມ ດຽວພໍ່ເຕະງອດນັ້ນລະເດ້ ອັນນັ້ນຢູ່. ອັນນີ້ກໍຊິອະນາໄມອອກພີ່ນ້ອງເອີຍ. ອັນນີ້ນີ້ ເອົາພໍ່ ເອົາຂີ້ເຫຍື້ອຖິ້ມຝັ່ງນີ້ເດີ ຖິ້ມຝັ່ງນີ້ໝົດແລ້ວກໍຖິ້ມຝັ່ງນັ້ນແຫຼະ ຝັ່ງນັ້ນເອົາ ໃຫ້ມັນແປ້ນພີ່ນ້ອງເອີຍ. ອັນນີ້ຈະເຮັດແບບເຂົາເຈົ້າໄປພັກແຮມຄ້າງຄືນນະພີ່ນ້ອງ ເຂົາເຈົ້າເອົາໃບຕອງປູ ແລ້ວກໍນອນຕາມຕົ້ນໄມ້ໃຫຍ່ນັ້ນນີ້ນະພີ່ນ້ອງເນາະ. ເອົາແບບທຸກຢ່າງເປັນວິຖີຊີວິດຂອງເຂົາເລີຍນະພີ່ນ້ອງເອີຍ. ທົ່ວ ໃຫ້ທຸກຄົນເຂົ້າມາທ່ຽວຊົມ ໂອ້ ເປັນແບບນີ້ເນາະ ຕອນເຂົາເຈົ້າຢູ່ປ່ານະພີ່ນ້ອງເອີຍ. ນີ້ບ່າວນຳກໍພະຍາຍາມເວັ້ນຕົ້ນໄມ້ໃຫຍ່ ບໍ່ໃຫ້ໄດ້ປ້ອມຕົ້ນໄມ້ໃຫຍ່ພີ່ນ້ອງເອີຍ. ນີ້ສາວລີມາທາງນີ້ ຕົ້ນອັນນີ້ບໍ່ຕ້ອງຕັດເດີນ້ອງ ນີ້ຕົ້ນບຸນນີ້ເດີ ເອົາໄວ້ເດີ. ກວດອອກໃຫ້ມັນງາມ ກວດນີ້ ອັນກົກຊື່ຫຍັງເກາະ ຄວາມຜູ້ຍິງນະ? ນີ້ ຮະ? ກວິງ ກວິງ ລະກວິງ. ຄັນຄວາມຜູ້ຊາຍເດ? ບໍ່ເວົ້າອ້າຍ. ໂອ້ ມີ ຊາຍຮັກຂອງຊາຍ ຜູ້ຍິງຮັກຂອງຜູ້ຍິງ. ອັນນີ້ແຫຼະວັດທະນະທຳຂອງເຂົາເນາະ ຄືໄດ້ວ່າວັດທະນະທຳແທ້ໆລະພີ່ນ້ອງເອີຍ ຄືຜູ້ຍິງຈະເວົ້າຄວາມຜູ້ຊາຍບໍ່ໄດ້ ຜູ້ຊາຍຈະເວົ້າຄວາມຜູ້ຍິງບໍ່ໄດ້. ລະກວິງ ແປວ່າຕົ້ນບຸນ. ບ່າວບຸນນຳກໍຈະໄດ້ທາງຕໍ່ພີ່ນ້ອງເອີຍ. ບ່າວບຸນນຳເປັນຄົນທີ່ບຸກໄປຂ້າງໜ້າເດ້ພີ່ນ້ອງເອີຍ. ພໍຕັດແລ້ວນະ ຕັດແລ້ວກໍມາເປັນແນວທາງ ເພາະວ່າຮັກສາປ່າໄມ້ໃຫ້ມັນຮັກສາໄດ້ທີ່ສຸດເລີຍພີ່ນ້ອງເອີຍເນາະ. ນີ້ໄປນີ້ ແລ້ວຊິມັນກັບໄປທາງລຸ່ມພຸ້ນບາດນີ້ພີ່ນ້ອງເອີຍ. ຈະໄດ້ເປັນປ່າແບບ ໂອ້ ສຸດຍອດເລີຍພີ່ນ້ອງເນາະ. ພະຍາຍາມຕັດເຂົ້າມານີ້ ອອກມານີ້ ໄປພຸ້ນ ໂຄ້ງໄປທາງນັ້ນ ອອກໄປພຸ້ນພີ່ນ້ອງບາດນີ້ເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ຫຼັງຈາກທີ່ພວກເຮົາໄດ້ລຸຍມາແຕ່ເຊົ້າພີ່ນ້ອງເອີຍ ມາຮອດຕອນນີ້ ກໍມາຮອດຈຸດນີ້ກ່ອນເນາະ ຈະໄດ້ພັກຜ່ອນກ່ອນ. ໄປ ກຽມໄປກິນເຂົ້າກັນເນາະ. ແມ່ນົກໃຫຍ່ກໍສູ້ຂະໜາດພີ່ນ້ອງເອີຍ. ໄປ ບາດນີ້ກັບຄືນໄປກິນເຂົ້າ. ນ້ຳນີ້ເອົາໄວ້ນີ້ກ່ອນເນາະ. ໄປ ກັບກ່ອນ. ໂອ້ໂທ້ ລອຍແຂ້ງລອຍຂາເລີຍພີ່ນ້ອງ 12 ໂມງຫຍັງລະ ຢາກກິນເຂົ້າແລ້ວເນາະ. ກັບກັນພີ່ນ້ອງເອີຍ. ໄປ ເຮົາຍ່າງເລາະກັບບາດນີ້ວ່າຊິທາງເຮົາຊິສະດວກສະບາຍສ່ຳໃດ. ເດີ ຂໍພາທຸກຄົນໄປຍ່າງເລາະກັນເດີ. ອັນຄາດນີ້ກໍເອົາໄວ້ນີ້ໝົດແຫຼະ. ບັດນັ້ນເຮົາກັບມາ ໄປຮັບພາເດີ. ນີ້ພີ່ນ້ອງເອີຍ ທາງຍ່າງເນາະ. ເລາະສ່ຳກັບເລາະຢູ່ໃນປ່າເລີຍພີ່ນ້ອງເອີຍເນາະ. ເຄືອເຂົ້າຫໍ່ຫຍັງຕ່າງເຮົາກໍຈົ່ງໄວ້. ກະລືບພຸ້ນນະ ໂຄ້ງມາແນວນີ້ເດ້ພີ່ນ້ອງເອີຍ. ນີ້ກົກຍອດບຸນຍອດຫວ້າຍ ຮັກສາໄວ້ໝົດພີ່ນ້ອງເອີຍ. ນີ້ຕົ້ນໝາກໄຟ ບ່ອນທີ່ຈະໃຫ້ເຂົາເຈົ້າ ບັດນັ້ນຊິເລາະເກັບຂີ້ເຫຍື້ອນີ້ກັບ ເປັນບ່ອນປຸກເຮືອນເຂົາເຈົ້າຢູ່ແບບດັ້ງເດີມເລີຍນີ້ເນາະ. ປຸກຢູ່ເປັນຈຸດ ເປັນຈຸດ ເປັນຈຸດ ລໍຖ້າຄົນທີ່ຈະເຂົ້າມາຢ້ຽມຊົມພີ່ນ້ອງເອີຍເນາະ. ນີ້ຕົ້ນຂອນແຄນນີ້ ໄດ້ຈົ່ງໄວ້ພີ່ນ້ອງເອີຍ. ທາງນັ້ນໄດ້ອອກໄປເນາະ ເຮົາຕັດຢູ່ລຸ່ມພຸ້ນພີ່ນ້ອງເອີຍເນາະ. ເຮີ້ຍ ຢ່າໄປນະ ພຸ້ນມັນໄກ. ເຂົ້າພີ້ນະ ສະບາຍດີ ມໍ່ໆໜຶ່ງນະ. ຕົ້ນຍອດບຸນ ລະກວິງ. ທາງອອກເພິ່ນເນາະ. ໂອ້ ຄັກໆໆໆ. ນີ້ຈະເປັນທາງເຂົ້າເດ້ພີ່ນ້ອງເອີຍ. ເຂົ້າຢ່າງດຽວທາງນີ້ນະ ເຂົ້າເລາະອ້ອມພູໜ້ອຍນີ້ເນາະ. ທຸກຢ່າງເຮົາຈະໄດ້ຈົ່ງໄວ້ແບບທຳມະຊາດໝົດພີ່ນ້ອງ. ນີ້ ໂອ້ ປະຕູນີ້ມີຕົ້ນຂອນແຄນນີ້ພີ່ນ້ອງເອີຍ. ນີ້ ມີຕົ້ນຂອນແຄນກົງເຂົ້າມາເລີຍ. ພໍດີເກາະຫັ້ນ ອັນນັ້ນກໍຊິເກາະຫັ້ນ ໂຕນີ້ຫັ້ນໃຫຍ່ ແລ້ວກໍຊິມາໂຄ້ງນີ້ ໃຫ້ມັນພັນກັນເລີຍພີ່ນ້ອງເອີຍ. ເປັນຕົ້ນຂອນແຄນ. ອອກມານີ້ພີ່ນ້ອງເອີຍ ນະ ນີ້ກໍເປັນບ່ອນຈອດລົດເຮົາ ເນາະ ເຮົາກໍຈະໄດ້ເຮັດປະຕູເຂົ້ານີ້ ເຮັດວ່າທາງເຂົ້າເນາະ ອັນນີ້ກໍທາງອອກວ່າຊີ້ ຫຍັງຕ່າງໆ ພີ່ນ້ອງເອີຍ. ໂອ້ ໝາກໄຟກໍໜ່ວຍໃຫຍ່ຫຼາຍເຕີບແລ້ວເດ້. ເອົາ ຖືວ່າແນວນັ້ນລະພີ່ນ້ອງເນາະ ຖືວ່າຫຼັງຈາກກິນເຂົ້າກິນນ້ຳແລ້ວກໍລຸຍຕໍ່ກັນໝົດມື້ກັນພີ່ນ້ອງເນາະ ວ່າເຮົາຊິຊອດທາງໃດກັນເນາະ. ນີ້ ໂອ້ ນີ້ກໍເອົາຫຍ້າມາແລ້ວພີ່ນ້ອງເອີຍ ຫຍ້າມາມຸງກັນແລ້ວເນາະ ເພິ່ນຊິກຽມມຸງຫຍ້າກັນ. ໂອ້ ເຢັນດີຂະໜາດແລ້ວພີ່ນ້ອງ. ນີ້ ໂອ້ ເປັນຮູບເປັນຮ່າງແລ້ວ ພີ່ນ້ອງເອີຍ ຄືມາແລ້ວບັດນີ້ ຄືມາແລ້ວເນາະ ຄືມາແລ້ວບັດນີ້. ຈັ່ງຊັ້ນພີ່ນ້ອງ ໄປເບິ່ງຂອງຢູ່ຂອງກິນເນາະ ສະໜຸກຄົວກິນ ແລ້ວກໍກິນເຂົ້າ ແລ້ວກໍພັກຜ່ອນໜ້ອຍໜຶ່ງ ແລ້ວກໍລຸຍຕໍ່ຕອນແລງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ແລ້ວກໍຮອດ ຫຼັງຈາກກິນເຂົ້າກິນນ້ຳ ເຮົາພັກຜ່ອນກັນແລ້ວພີ່ນ້ອງ ເລີ່ມຊິລຸຍງານຕໍ່ເນາະ. ແຕ່ວ່າແມ່ນົກໃຫຍ່ເພິ່ນຢາກເມືອເພິ່ນວ່າ ແລ້ວບ່າວນຳກໍຈະເອົາເງິນໃຫ້ເພິ່ນ ເພາະວ່າເພິ່ນຊິເອົາເງິນມາຊື້ປາດຸກເນາະ ແລ້ວກໍແບ່ງເອົາເຂົ້າເມືອເດ້. ເພາະວ່າບ່າວນຳໄດ້ໃຫ້ເພິ່ນຈ້າງ ແລ້ວກໍຊິໄດ້ເອົາເງິນໃຫ້ເດ້. ເອົາເງິນເພິ່ນກ່ອນເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍເນາະ ຊອກແລ້ວເງິນຢູ່ໃນລົດກໍບໍ່ມີ ເຫຼືອຢູ່ນຳນ້ອງນົກ 100,000 ກີບບໍ ໃຫ້ເພິ່ນໝົດເລີຍຊະພີ່ນ້ອງເອີຍ ບໍ່ໝົດມື້ກໍຢ່າ ຄວາມເປັນຕົນ ຢ່າງໜ້ອຍກໍດີກວ່າເຮົາຊິໃຫ້ລາກ່ອນ. ເອົາ ອີ່ແມ່ໄປຊື້ອັນນັ້ນເດີ ໄປຊື້ປາດຸກເດີ. ໄດ້ຫຼາຍກໍໄດ້ 2 ໂລເດີ. 2 ໂລ ນັ້ນໄດ້ 2 ໂລ. ເພາະວ່າເພິ່ນວ່າຊິກັບແລ້ວ ຄັນບໍ່ໄດ້ປາດຸກແລ້ວຢ້ານຜົວຮ້າຍ ເພິ່ນວ່າເນາະ. ຜົວເພິ່ນກໍ ຜົວລະຢູ່ໃນປ່າ ມັນຊອກຫຍັງກໍບໍ່ມີຫຍັງລະ ໄຟໄໝ້ໝົດເນາະ. ມັນບໍ່ມີອັນກິນລະ ປະໄວ້ນີ້ ແຕ່ໄປຊື້ເອົາ. ຊື້ເອົາລະບັດກັບມາ ມາລະກະອັນນັ້ນເດີ ເອົາລະກະກັບມາ. ໂດຍ ໂດຍ ຂອບໃຈເດີແມ່ເດີ. ຂອບໃຈເດີ. ແລ້ວບັດນີ້ມາເອົາເຂົ້ານຳລູກນົກເດີ. ເອົາເຂົ້າສານເມືອກິນນຳໄດ້ເດີ. ຈັ່ງຊັ້ນແຫຼະ. ຢ່າລືມເດີ ມາແວະເອົາເຂົ້າໄດ້ເດ້. ໂດຍ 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 ໂດຍ. ໄປບໍ່ລອດ ມັນໜັກນະ. ແມ່ນແຫຼະ. ໂອ້ຍ ນຸ່ງເສື້ອກັນທາງໜ້າທາງຫຼັງ ປາຂອງອັນເຄີຍນີ້ຊະໄດ້ ເຮີ້ຍ ຍັງນຸ່ງທາງຫຼັງ ເສື້ອທາງໜ້າທາງຫຼັງ. ບໍ່ລອດລູກ ບໍ່ໄປລູກ ບໍ່ລອດ ບໍ່ລອດ ເຫັນໄໝ ບໍ່ໄປ ບໍ່ໄປ ເຫັນໄໝ. ເພິ່ນໄປຊື້ປານ້ອງ. ເອົາ ມື້ນີ້ກໍຊອກຈິດຊອກໃຈ ຢາກເພິ່ນຢາກຢູ່ພີ້ເດ້. ໂອ້ ນັກຕິກບໍ່ສົນໃຈເລີຍພີ່ນ້ອງ ດຽວນີ້ນະ ບໍ່ເບິ່ງລູກເລີຍ. ໂອກາດດີເຮັດໃຫ້ອັນບຸນລອດ ລຶ້ງເຄີຍເນາະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເອີຍ ລັບມີດລັບພ້າແລ້ວ ເຮົາກໍຈະກຽມເດີນທາງກັນເນາະ. ນີ້ ເຄີຍກໍລັບພ້າແລ້ວ. ພີ່ນ້ອງເອີຍ ຮອດຕອນນີ້ນະ ໂອ້ ສາວນົກເພິ່ນໄປຫຍັງມານີ້? ເອົ້າ ໄປຈັ່ງໃດ ບໍ່ເຫັນສາວລີ ຫຶ? ອັນສາວລີບໍ່ຂຶ້ນມາ ຂ້ອຍມີແນວມາເວົ້າສູ່ຟັງ. ວ່າຊັ້ນໃດ? ບ່າວຄູນ ອ້າຍ ບ່າວຄູນນັ້ນມາຫັ້ນລະ ວ່າແນວນີ້ແຫຼະ ວ່າເພິ່ນອັນຊິມາເອົາເຄື່ອງແລ້ວຊິໜີ. ວ່າບໍ່ຢາກອັນຢູ່ເຮືອນນີ້ ບໍ່ຢາກຢູ່ນີ້ ວ່າຊີ້. ວ່າອັນຢູ່ນີ້ມັນອຶດມັນຢາກນີ້. ໂອ້ ວ່າຢູ່ປ່າພຸ້ນອັນສະບາຍນີ້ ເພິ່ນວ່ານະ. ໂອ້ ບັດນີ້ບໍ່ຕ້ອງເອົາເຂົ້າເອົານ້ຳໃຫ້ມັນ ມັນຊິໄປໃສມັນໄປໂລດ. ວ່າອັນມາຢູ່ນີ້ແລ້ວມັນອຶດ ມັນບໍ່ມີຂອງກິນ ໝ້ຽງກໍບໍ່ມີນີ້. ແລ້ວຂ້ອຍກໍອັນວ່າຫັ້ນແຫຼະ ຄັນຖ້າວ່າຊິຢາກໄປຢູ່ພຸ້ນ ວ່າຢູ່ນີ້ອຶດ ແລ້ວກໍຊິບໍ່ໄດ້ເອົາເຂົ້າໃຫ້ ຂ້ອຍກໍວ່າແນວນີ້ແຫຼະ. ບໍ່ບອກວ່າອັນເຂົາກຳລັງຊິປຸກຫ້ອງປຸກເຮືອນໃຫ້ນະ? ອັນເວົ້າແລ້ວເພິ່ນວ່າແງນເບິ່ງເຮືອນແລ້ວເຮືອນບໍ່ງາມ. ວ່າເຮືອນບໍ່ງາມແລ້ວເຮົາຊິບໍ່ຢູ່ ຢູ່ປ່າພຸ້ນສະບາຍງາມ ວ່າແນວນີ້ແຫຼະ. ວ່າຢູ່ປ່າພຸ້ນມັນງາມ ວ່າມີຂອງກິນຫຼາຍ. ວ່າຢູ່ນີ້ມັນອຶດ. ແລ້ວອີ່ຫຼີເຂົາລະບໍ່ວ່າຫຍັງເດນີ້? ສາວລີກໍຫ່ວງຫາລູກຢູ່ຫັ້ນແຫຼະ. ສາວລີກໍອັນນັ້ນ ບອກບ່າວຄູນນີ້ວ່າ ອັນເຮືອນນັ້ນກະເຂົາບໍ່ທັນໄດ້ແຕ່ງ ບໍ່ທັນຫຍັງເທື່ອ. ສາວລີກໍບອກບ່າວຄູນວ່າແນວນີ້ ເຮືອນນັ້ນຄັນເຂົາມຸງເຂົາແຕ່ງແລ້ວມັນກໍຊິງາມ ອັນນີ້ເຂົາຈັ່ງໃຫ້ຍົກ ມັນບໍ່ທັນງາມ. ສາວລີກໍບອກບ່າວຄູນວ່າແນວນີ້ແຫຼະ. ແລ້ວອັນບາດນີ້ ອັນບໍ່ໄດ້ຖາມເດັກນ້ອຍຈຸ ອັນເຂົາອັນບໍ່ເຫັນກັນນະ ບັກນູນບັກນັ້ນນະ ບັກນູນຢູ່ໃສ? ເດັກນ້ອຍໃຫ້ກະວ່າບໍ່ເຫັນ ແລ້ວບ່າວນູນກັບນ້ອງເພິ່ນໃຫ້ວ່າຢູ່ຫ້ວຍເສນາ. ວ່າຢູ່ຫ້ວຍເສນາ ຢູ່ພຸ້ນໄກ ແລ້ວເດັກນ້ອຍໃຫ້ບໍ່ເຫັນ. ໄກແທ້ ຫ້ວຍເສນາ ອ້າຍໄປ ເຫັນມາແລ້ວ. ໄປ ຊັ້ນນ້ອງຂຽວ ຂຽວເມືອບອກວ່າຊິ ຜ້າຫົ່ມ ຄັນແມ່ນໂຕເກົ່າລະເອົາໄປ ຄັນແມ່ນໂຕໃໝ່ລະບໍ່ເອົາໄປເດັດຂາດ ແລ້ວເຂົ້າກໍບໍ່ໃຫ້ເອົາໄປແມ່ນແຕ່ເມັດດຽວເດີ. ເມັດໜຶ່ງກໍບໍ່ຮອດ ໄປ ຈະໄປບໍ່ໄດ້ ມັນຈະລັກແລ້ວ. ອີ່ຫຼີ ອັນ ບໍ່ ມັນອົດທົນຖ້າແຫຼະ ມື້ອື່ນອ້າຍນຳຊິໄປຊອກໃຫ້ຕື່ມວ່າຊິໄປ ໄປບອກ ໄປ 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 ໄປເບິ່ງ. ຂອບໃຈທີ່ມາສົ່ງຂ່າວພີ່ນ້ອງເອີຍ. ໂອ້ ບ່າວຄູນນີ້ມາ ວ່າຊິມາເອົາເຄື່ອງເອົາຫຍັງ ວ່າຊິໄປຢູ່ປ່າ ວ່າເຮືອນບໍ່ງາມ ບໍ່ມັກເຮືອນວ່າຊັ້ນ. ບໍ່ມັກເຮືອນ ແລ້ວກະວ່າຢູ່ນີ້ມັນອຶດມັນຢາກວ່າຊັ້ນ ອຶດມັນຢາກ ຊະວ່າມາເປເອົາເຂົ້າເອົານ້ຳ. ໂອ້ ສັດວ່າແນວຄິດເນາະ. ໂອ້ ຕາຍ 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 ຕາຍ. ຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປແຫຼະພີ່ນ້ອງເອີຍ. ຈຳເປັນແລ້ວ ເຮົາເຮັດດີຂະໜາດນີ້ແລ້ວ ໄຮ່ນາກໍມີ ເຮືອນຢູ່ກໍມີ ເຂົ້າກິນກໍມີສ່ຳນີ້. ອັນວ່າເລື່ອງຂອງກິນນະ ຕົວເອງກໍຊອກຫາແດ່ເນາະ ເນາະເຄີຍເນາະ. ມັນໃຜຊິໄປຮ້ອນແມ່ນບໍ່ ຂອງກິນນະ. ເຮົາກໍຢູ່ສ່ຳນີ້ ເຮົາກໍເວົ້າເລື່ອງເຂົ້າເລື່ອງນ້ຳ ເກືອປາແດກແປ້ງນົວກໍທ້ອງແຫ້ງແລ້ວ. ຈະໃຫ້ມັນມີໝົດສູ່ເທື່ອ ມັນຈະມີຂອງກິນນັ້ນ ມີຊີ້ນຄູ່ຄາບ ໂດຍທີ່ວ່າຕົວເອງບໍ່ໄດ້ຫາ ມັນຈະໄປໄດ້. ໂອ້ຍ ຕາຍ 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 ຕາຍ. ຄັນມັນວ່າຢູ່ປ່າມັນສະບາຍ ໃຫ້ມັນໄປໂລດ. ບອກຫັ້ນແຫຼະ ບໍ່ເອົາໄປແມ້ແຕ່ເມັດດຽວ ພີ່ນ້ອງ ເຂົ້ານະ. ເຮັດມັນໂລດ ມັນເປັນຈັ່ງໃດ ມັນຊິເກັ່ງແທ້ວ່າ ມັນເກັ່ງຈະຂີ້ນ້ຳ ມັນເກັ່ງ ເກັ່ງໂລດນະ ມັນບໍ່ໄດ້ແຄດອກ. ດຽວນີ້ນະ ເປັນຫ່ວງແຕ່ເດັກນ້ອຍນະພີ່ນ້ອງເອີຍ. ອູ້ ອີຈອມກໍພໍ ອີຈອມເປັນຕາມຶນຂະໜາດພີ່ນ້ອງເອີຍ. ຈັ່ງໃດກໍແລ້ວວຽກໂຕນີ້ ມື້ອື່ນບ່າວບຸນນຳຈະໄປຊອກຕື່ມພີ່ນ້ອງເອີຍເນາະ. ພີ່ນ້ອງ ແລ້ວເນາະ ເຮົາກໍໄດ້ທະລຸເສັ້ນທາງມາຮອດທາງເຂົ້າໝູ່ບ້ານເຜົ່າຕອງເຫຼືອງເຮົາແລ້ວພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ໂທ້ ພີ່ນ້ອງເອີຍ ສາວລີກະໄປສອດແລ້ວກໍໄປພັກຜ່ອນແລ້ວພີ່ນ້ອງ. ວຽກຜູ້ຍິງມັນໝົດໄປແລ້ວເນາະ. ອອກມານີ້ເດ້ພີ່ນ້ອງເອີຍ ມີທາງອອກ ມີທາງເຂົ້າເນາະ. ທາງອອກຈະຢູ່ຫັ້ນເດ້ພີ່ນ້ອງ ນີ້ ນີ້ເນາະ. ມັນຈະໄດ້ທະລຸອອກມາຫັ້ນ ອອກຫັ້ນ ເຊັດທາງ ອັນນີ້ເປັນທາງເຂົ້າ ແລ້ວເວລາທາງກັບ ອອກກັບທາງນັ້ນພີ່ນ້ອງເອີຍເນາະ. ຝັ່ງນີ້ກໍສັບຟ້າ. ສອດປຸດເລີຍເນາະ ບໍ່ຄິດບໍ່ຝັນວ່າຊິສອດມື້ນີ້ກໍໄດ້. ເມື່ອຍໝົດແລ້ວພີ່ນ້ອງເອີຍ ເມື່ອຍຈົນປຸ້ມໝົດເລີຍ. ອອກນີ້ເດ້ພີ່ນ້ອງເອີຍ. ອັນນີ້ມັນທາງກັບຢູ່ນີ້ ພໍດີມາໃສ່ຊື່ກັນເລີຍເນາະ. ຂັດກະໃສ່ສະນີ ສະນີ ພໍດີເລີຍ. ໂອ້ໂທ້ ຈັ່ງໃດ. ພໍດີຕອນນີ້ 4 ໂມງເຄິ່ງ. ໂອ້ຍ ເມື່ອກ່ອນແຖວນີ້ເປັນເຂດມົ້ວສຸມເດ້ພີ່ນ້ອງ ເພາະເປັນປ່າແກ່ ມາດົງດຽວນະພີ່ນ້ອງເນາະ. ແຕ່ດຽວນີ້ເຮົາມາພັດທະນາແລ້ວພີ່ນ້ອງເອີຍເນາະ. ສອດລະ ທາງອອກທາງນີ້ກໍໜ້າຈະແມ່ນ ອັນນີ້ເປັນເຮືອນຄົວເນາະ ໜ້າຈະຕັດທາງລົງໄປທາງລຸ່ມນີ້ແຫຼະ ທາງລຸ່ມນີ້ພີ່ນ້ອງເອີຍ ອອກທາງພຸ້ນເນາະ ໄປພຸ້ນ. ບ້ານເຮົາກໍເລີ່ມເປັນຮູບເປັນຮ່າງແລ້ວເດ້. ໂທ້ ໄອ້ຄູນວ່າບໍ່ມັກວ່າຊັ້ນ ບໍ່ມັກກໍບໍ່ຊ່າງຊິວ່າແລ້ວເດ້. ຄັນສ່ຳນີ້ບໍ່ມັກແລ້ວກະເຮັດເອົາເອງພຸ້ນແຫຼະພີ່ນ້ອງເອີຍເນາະ. ໄມ້ແມ່ນແຕ່ໄມ້ແຂງໆ ໄມ້ງາມເນາະ ຮັບປະກັນຂະໜາດເລີຍ. ໜຶ່ງ ສອງ ສາມ ສີ່ ໂອ້ ຍັງຫຼັງທີຫ້ານີ້ ເຊົ້າເພິ່ນເອົາມາກີ້ລະ ຄົບແລ້ວພີ່ນ້ອງເອີຍ. ມື້ອື່ນເພິ່ນກໍຊິຍົກໃຫ້ມັນໄດ້ທັງໝົດຫ້າຫຼັງເລີຍ. ໂອ້ ຄັກພີ່ນ້ອງເອີຍ. ອັນນີ້ເປັນຊານເນາະ ເຮັດຄັນໄດຂຶ້ນ. ຟືນບໍ່ອຶດພີ່ນ້ອງເອີຍ ຕໍ່ໜ້ານີ້ ເອົາໄມ້ກອດໄມ້ແກັດນີ້ດັງ. ທຸກຢ່າງເລີ່ມເປັນຮູບເປັນຮ່າງຂຶ້ນແລ້ວພີ່ນ້ອງເນາະ. ພີ່ນ້ອງ ແລ້ວກໍຄ່ອຍຄ່ຳຍາມແລງກັນມາເນາະ ພີ່ນ້ອງເອີຍ. ກໍຖືວ່າບໍ່ຄິດບໍ່ຝັນວ່າຈະສຳເລັດເນາະ. ອັນນີ້ກໍຄືທາງທີ່ແຂກເຮົາຈະອອກ ຈະເຂົ້າທ່ຽວຊົມໝູ່ບ້ານເຜົ່າຕົງເຫຼືອງເນາະ ແລ້ວກໍອອກມາ ແລ້ວກໍນີ້ກໍຊິແມ່ນທາງກັບບ້ານ ພີ່ນ້ອງເອີຍ. ນີ້ ເຮົາຈະເຮັດສອງປະຕູ ພີ່ນ້ອງ ປະຕູກັບບ້ານທາງນີ້ເນາະ ຈະຂຽນປ້າຍບອກວ່າທາງກັບບ້ານ. ອັນນີ້ກໍຄືວ່າແບບເຮົາລຸກທາງພຸ້ນມາເນາະ ພີ່ນ້ອງເນາະ ແລ້ວກໍຕິດປ້າຍນີ້ວ່າທາງກັບບ້ານ ຊີ້ໄປທາງນີ້ ຂຶ້ນໄປຜູ້ດຽວ ພີ່ນ້ອງເອີຍເນາະ. ວ່າສຳເລັດໄປ ໂອ້ ບໍ່ຄິດບໍ່ຝັນວ່າຈະສຳເລັດ. ເກັ່ງຫຼາຍເພາະ ຊົມເຊີຍ ຊົມເຊີຍ ຊົມເຊີຍ. ຕົ້ນອັນນີ້ມັນຕົ້ນອັນໃດ? ຕົ້ນຫຍັງເກາະ? ຕົ້ນລຳກຽງເດ້ນີ້. ແມ່ນແຫຼະ. ອັນຕະລາຍເດ້ພີ່ນ້ອງ ຕົ້ນອັນນີ້ ຕັດຖິ້ມມັນໝົດ. ຄົນຜູ້ໃດແພ້ນີ້ມານີ້ ຄືນ້ອງເທບມາກໍຍັງໄດ້ເຂົ້າໂຮງໝໍ ພີ່ນ້ອງເອີຍ. ໂອ້ໂຖ ໝົດເງິນຫຼາຍເຕີບ ນ້ອງເທບກໍໄດ້. ໂອ້ ອັນນີ້ເຄີຍເຮົາກໍ ໂອ້ ສຸດຍອດເນາະ. ບັດນັ້ນເອົານີ້ໄປໂລະກວດແບບນີ້ກໍເນາະ ຄັກເນາະ. ເຮົາເຮັດເມື່ອວານຍັງບໍ່ຄັກເທື່ອເນາະ. ໂດຍ ບັດນັ້ນຄ່ອຍອະນາໄມຄືນ ພີ່ນ້ອງເອີຍ. ນີ້ ທາງນີ້ທາງເຮົາເນາະ. ສຸດຍອດລະ. ຖືວ່າແນວນັ້ນລະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.